ເຂົ້າໄປເຮືອນມຶງຫັ້ນ. ບັກທຽນ ມຶງຟັງກູນີ້. ແມ່ນຫຍັງພໍ່? ກໍຍັງວ່າກູບໍ່ແມ່ນພໍ່ມຶງ. ມື້ໜ້າມຶງຈະມາວົນມາວາຍກັບລູກສາວກູເດີ. ກູບໍ່ໄດ້ມັກເດີ ຄົນຂີ້ທຸກຂີ້ຍາກ ແລະ ຂີ້ຄ້ານຄືມຶງຫັ້ນ. ລູກເຂີຍກູຕ້ອງລວຍໆ ອັນໜ້າຄືມຶງບໍ່ມີສິດດອກ. ໄປໜີ. ເດັກນ້ອຍມັນມັກມັນຮັກກັນ ຊິໄປກີດໄປກັນມັນເຮັດອີ່ສັງ? ມຶງກໍເວົ້າໄດ້ຕິ ຂອງມຶງທຸກ. ລູກມຶງຢາກມາເກາະລູກສາວກູກິນຫັ້ນ. ກູບໍ່ຢາກຮ່ວມຕະກຸນຂີ້ທຸກຂີ້ຍາກກັບພວກມຶງຫັ້ນ. ໂອ້ຍ ຊິເວົ້າຫຼາຍນະພໍ່ ເຮົາກໍທຸກຄືກັນຫັ້ນແຫຼະ. ມຶງຢ່າສູ່ເວົ້າ ອີລູກຂວງ. ມຶງຊິເມືອລະເມືອ ຈັກໜ້ອຍມຶງເຈັບ. ໂອ້ຍ ຫາມຶງເອີຍ ລະຄອນແນວນີ້ມຶງຍັງເຮັດອອກມາເນາະ ລະຄອນນ້ຳເນົ່ານີ້ ອັນພວກດີລາສະຕູດິໂອ ໂອ້ຍ ຂີ້ກາກ. ສະບາຍດີພໍ່. ໃຜເປັນພໍ່ມຶງ? ກູບໍ່ໄດ້ແມ່ນຜົວແມ່ມຶງເດີ. ຄັນຊັ້ນເອົາໃໝ່ກໍໄດ້. ສະບາຍດີລຸງ. ກູບໍ່ໄດ້ແມ່ນອ້າຍແມ່ມຶງ ຊິມາລຸງມາລິງອີ່ຫຍັງ. ແລ້ວບໍ່ໃຫ້ວ່າສະບາຍດີລະບ່າວອີກໃດ໋ ເພາະວ່າກູບໍ່ໄດ້ແມ່ນນ້ອງແມ່ມຶງ. ແລ້ວມຶງຊິໃຫ້ກູເອີ້ນຈັ່ງໃດຊັ້ນ? ສະບາຍດີໄທບ້ານໄທເມືອງ ສາວທິບຢູ່ບໍ່? ຖາມຫາລູກສາວກູເຮັດຫຍັງ? ໂອ້ຍ ວ່າຊິມາຫຼິ້ນນຳເພິ່ນ. ມຶງໜີໄປ ມຶງເມືອໄປ ລູກສາວກູບໍ່ຢູ່. ຂ້ອຍຢູ່ຢູ່. ນັ້ນເດ. ພໍ່ ໜຶ້ງເຂົ້າແດ່ເດີ ຂ້ອຍຊິໄປຫຼິ້ນນຳອ້າຍທຽນ. ໂອ້ຍ ຈະແມ່ນສາດເນາະມຶງນີ້. ບໍ່ຫວິດກູຊິໄດ້ລູກເຂີຍຂີ້ທຸກຂີ້ຍາກແດ່ເນາະບາດນີ້. ອ້າຍທຽນ ເຈົ້າຢ່າຊິຖືສາເດີ ໂຕອີ່ພໍ່ລາວເວົ້າຫັ້ນ. ຂ້ອຍບໍ່ຖືສາດອກ ຂ້ອຍເຂົ້າໃຈລາວຢູ່. ລາວມີລູກສາວດຽວ ລາວກໍຫ່ວງແດ່ເປັນທຳມະດາ. ເອີ ຄັນເຈົ້າເຂົ້າໃຈກໍດີ ລາວກໍເປັນແນວນັ້ນແຫຼະອີ່ພໍ່ຫັ້ນ. ຫາກເບິ່ງລາວ ລາວກໍບໍ່ມັກຂ້ອຍແຮງອີ່ຫຼີເດ້ພໍ່ເຈົ້ານີ້. ແມ່ນ ລາວບໍ່ມັກເຈົ້າ ລາວຄິດວ່າເຈົ້າເປັນຄົນຂີ້ຄ້ານ ເຫັນແຕ່ເຈົ້າຫຼິ້ນແຕ່ໂທລະສັບ. ໂອ້ຍ ເຫັນວ່າຂ້ອຍຫຼິ້ນໂທລະສັບນີ້ ຂ້ອຍບໍ່ໄດ້ເຮັດແນວອື່ນເດ້ ຂ້ອຍເຮັດວຽກອອນລາຍນີ້. ຂ້ອຍຫັ້ນເຂົ້າໃຈຢູ່ ແຕ່ອີ່ພໍ່ຫັ້ນຕິລາວບໍ່ເຂົ້າໃຈ. ເອີ ສູ້ໄປຫັ້ນແຫຼະ ມື້ໜຶ່ງລາວຫາຊິເຫັນຄວາມດີຂອງຂ້ອຍດອກ. ເຮີ້ຍ ມັນເປັນຈັ່ງໃດເດັກນ້ອຍຊຸມນີ້ ປານນີ້ບໍ່ທັນໄດ້ມາເຮືອນມາຊານ. ບໍ່ວ່າຕິ ພາກັນໄປຫຼິ້ນຂອງເຮືອນນ້ອຍ ກູຊິໃສ່ມັນຄັກໆໂລດ ມັນມານີ້. ອ້າຍທຽນ ປາມືກ່ອນ ອີ່ພໍ່ລາວຊິເຫັນ. ໂອ້ ຢ່າມັນຄັກເນາະ ໝູ່ສູເນາະ ພາກັນມາແຕ່ໃສ ຄ່ຳມືດຕື່ນຕາແລ້ວ. ທິບ ພໍ່ເຈົ້າເອົາຕາບໍ່ດີບໍ່? ເອົ້າ ຄືວ່າຊັ້ນ ຕາລາວຊິໄດ້ເປັນອີ່ຫຍັງ? ກະເບິ່ງຕິ ແຈ້ງໂຄໂລຢູ່. ພໍ່ເຈົ້າຍັງວ່າຄ່ຳມືດຕື່ນຕາ. ເອີ ໃຫ້ມຶງໂຊກັນຢູ່ຫັ້ນເດີ ອີທິບ ເຂົ້າເຮືອນ. ຂໍເຂົ້າເຮືອນກ່ອນເດີອ້າຍທຽນ. ເຂົ້າໄປເຮືອນມຶງຫັ້ນ. ບັກທຽນ ມຶງຟັງກູນີ້. ແມ່ນຫຍັງພໍ່? ກໍຍັງວ່າກູບໍ່ແມ່ນພໍ່ມຶງ. ມື້ໜ້າມຶງຈະມາວົນມາວາຍກັບລູກສາວກູເດີ. ກູບໍ່ໄດ້ມັກເດີ ຄົນຂີ້ທຸກຂີ້ຍາກ ແລະ ຂີ້ຄ້ານຄືມຶງຫັ້ນ. ລູກເຂີຍກູຕ້ອງລວຍໆ ອັນໜ້າຄືມຶງບໍ່ມີສິດດອກ. ໄປໜີ. ໂອ້ ທຸກຄືຊິຕາຍ ຍັງຢາກໃຫ້ມາລົມລູກສາວກູ. ໂອ້ ບັກໂຕຍນີ້ມັນລວຍອີ່ຫຼີເດີ. ສ່ຳມັນຊິໄປຫຼິ້ນ ສ່ຳມັນຊິໄປທ່ຽວ. ຄືວ່າຫັ້ນແຫຼະ ແນວມັນຄົນລວຍເນາະ. ໂອ້ ຖ່າຍຮູບກັບລົດຫຼູອີກ. ງາມຂະໜາດລົດມັນ. ໂອ້ ເຮັດທຸລະກິດກັບຈີນອີກນີ້. ຄັນແມ່ນໄດ້ບັກໂຕຍເປັນລູກເຂີຍນີ້ ມັນກໍສຸດຍອດໂລດຕິນີ້. ພໍ່ ຂ້ອຍຊິໄປຕະຫຼາດກ່ອນເດີ. ແມ່ນບໍ່ ໄປຕະຫຼາດ? ບໍ່ແມ່ນມຶງຊິໄປຫາບັກທຽນບໍ່? ບໍ່ນາ ຂ້ອຍຊິໄປຕະຫຼາດ ຂ້ອຍຊິໄປຊື້ແນວມາໄວ້ກິນ. ມຶງຢ່າໃຫ້ກູຮູ້ເດີ ວ່າມຶງໄປຫາບັກທຽນຫັ້ນ. ຄັນຊັ້ນເປັນເລື່ອງບັກໃຫຍ່ໂລດ. ພໍ່ ຂ້ອຍຖາມເຈົ້າແດ່ ເປັນຫຍັງເຈົ້າຄືຊັງອ້າຍທຽນແທ້? ມັນທຸກ ມັນຂີ້ຄ້ານ ວຽກບໍ່ເຮັດບໍ່ຫາ ຫຼິ້ນແຕ່ໂທລະສັບ. ໂຕລາວຫຼິ້ນໂທລະສັບຫັ້ນ ລາວບໍ່ໄດ້ເຮັດແນວອື່ນໃດ ລາວເຮັດວຽກອອນລາຍ. ໂອ້ຍ ວຽກອອນລາຍ ອັນປັ່ນສະລັອດນັ້ນຕິ? ກູບໍ່ໄດ້ມັກເດີ ອັນຄົນຕິດການພະນັນນັ້ນ ຢ່າສູ່ເອົາມາໃກ້ກູ. ມັນບໍ່ແມ່ນຄືເຈົ້າຄິດນາພໍ່ ລາວເຮັດວຽກ ບໍ່ແມ່ນລາວຫຼິ້ນເກມ. ອັນກູບໍ່ເຊື່ອ ຄັນຊິເຊົາແລ້ວເຊົາຈາກມັນຫັ້ນ. ພຸ້ນ ໄປຄົບກັບເສຍໂຕຍພຸ້ນ ບ່ອນເຂົາຊິພາຮັ່ງພາມີ ພາມີໜ້າມີຕາ. ໂອ້ຍ ຂ້ອຍບໍ່ມັກດອກເສຍກະໂຕຍ ຕຸ້ຍບໍ່ຕຸ້ຍ? ຕຸ້ຍຢູ່ ແຕ່ເຂົາມີເງິນ. ເບິ່ງຕິ ເຂົາເຮັດທຸລະກິດກັບຈີນພຸ້ນນີ້. ໃຜຊິຄືບັກທຽນມຶງຫັ້ນ ຫຼິ້ນເກມເບິດມື້ເບິດເວັນ. ໂອ້ຍ ເວົ້ານຳເຈົ້າແລ້ວຂ້ອຍເມື່ອຍ ເທົ່ານີ້ແຫຼະ ຂ້ອຍຊິໄປຕະຫຼາດ. ຢ່າໃຫ້ກູຮູ້ເດີວ່າໄປຫາບັກທຽນຫັ້ນເດີ. ເປັນຈັ່ງໃດ ຄືດົນແທ້ ຂ້ອຍຖ້າຈົນເມື່ອຍມື້ນີ້. ຊິບໍ່ຊ້າຈັ່ງໃດ ອີ່ພໍ່ລາວບໍ່ໃຫ້ອອກມາ ລາວຢ້ານຂ້ອຍອອກມາຫາເຈົ້າ. ອ້າວ ຄັນຊັ້ນຈັ່ງໃດຄືອອກມາໄດ້? ຕົວະລາວຫັ້ນຕິ, ຕົວະວ່າໄປຕະຫຼາດເດ້ນີ້ ຈັ່ງໄດ້ອອກມາ. ພໍ່ເຈົ້ານີ້ ລາວກໍຕັ້ງບໍ່ມັກຂ້ອຍອີ່ຫຼີເນາະ. ໂທ້ ກູວ່າແລ້ວ ມຶງຕ້ອງມາຫາບັກທຽນ ອີລູກຂວງ ອີບໍ່ດີ ຢ່າມາສ້າງບໍ່ຟັງຄວາມເນາະ. ໂອ້ຍ ຂ້ອຍມາແຕ່ຕະຫຼາດ ຂ້ອຍມາແວ່ຄາວດຽວພໍ. ມຶງບໍ່ຕ້ອງເວົ້າ ມຶງເມືອດຽວນີ້ນີ້. ເປັນຈັ່ງໃດ ຄືມາສຽງດັງແທ້ ຜິດອີ່ສັງກັນ? ເອີ ບັກຈ່ອຍ ມຶງອອກມາກໍດີ ມຶງບອກລູກມຶງແດ່ ຢ່າສູ່ມາວົນມາວາຍກັບລູກສາວກູຫຼາຍ. ຫວາຍ ກໍຊິໄປຫ້າມມັນພີສັງ ເດັກນ້ອຍມັນມັກມັນຮັກກັນ ຊິໄປກີດໄປກັ້ນມັນເຮັດອີ່ສັງ? ມຶງກໍເວົ້າໄດ້ຕິ ຂອງມຶງທຸກ ລູກມຶງຢາກມາເກາະລູກສາວກູກິນຫັ້ນ. ໂອ້ຍ ຊິເວົ້າຫຼາຍນະພໍ່ ເຮົາກໍທຸກຄືກັນຫັ້ນແຫຼະ. ມຶງຢ່າສູ່ເວົ້າ ອີລູກຂວງ ມຶງຊິເມືອລະເມືອ ຈັກໜ້ອຍມຶງເຈັບ. ອ້າຍທຽນ ຂ້ອຍເມືອກ່ອນເດີ. ມານີ້ມຶງຫັ້ນ ບັກຈ່ອຍ ກູຊິບອກມຶງມ້ຽນເດີ. ແຕ່ນີ້ຕໍ່ໄປ ມຶງຢ່າໃຫ້ລູກຊາຍມຶງໄປພົວພັນກັບລູກສາວກູອີກເດີ. ຄັນກູເຫັນອີກ ກູບໍ່ຮັບປະກັນຄວາມປອດໄພເດ້. ຫ້ວຍເປັງ ມັນຊິຖືກບໍ່ແນວນີ້? ເດັກນ້ອຍມັນຮັກມັນມັກກັນ ຊິໄປຫ້າມມັນໄດ້ຊັ້ນບໍ່? ບໍ່ໄດ້ກໍຕ້ອງໄດ້ ກູບໍ່ຢາກຮ່ວມຕະກຸນຂີ້ທຸກຂີ້ຍາກກັບພວກມຶງຫັ້ນ. ໂອ້ຍ ຈະແມ່ນຊາດຕະກຸນມຶງສູງສົ່ງ ດີເລີດປະເສີດສີແທ້ນໍ. ອີ່ຫຍັງກໍຢ່າ ຫ້າມໄປວົນກັບລູກກູ ໄປເມືອອີ່ນີ້.